ແມ່ມາຂໍແບ່ງ ຢ່າ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ບ່າວຕູນກໍມາເປີດພາບຢູ່ທີ່ສວນພີ່ນ້ອງ ສວນໜ້າບ້ານ ຢູ່ທີ່ສວນໜ້າບ້ານຂອງແມ່ພີ່ນ້ອງເອີຍ. ມື້ວານນີ້ໄປເສຍຫຍ້າເປັນທີ່ຮຽບຮ້ອຍແລ້ວ ມື້ນີ້ມາຕໍ່ທີ່ສວນກາແຟແມ່ພີ່ນ້ອງ ມາໃສ່ປຸ໋ຍມື້ນີ້ພີ່ນ້ອງເອີຍ ມາໃສ່ປຸ໋ຍໃຫ້ກາແຟ ບຳລຸງກາແຟພີ່ນ້ອງ ຄືເກົ່າພີ່ນ້ອງ. ມື້ນີ້ກໍກັບນ້ອງບອງຄືເກົ່າ ແລ້ວກໍມີແມ່ມານຳພີ່ນ້ອງ. ດຽວຊິພາໄປເບິ່ງວ່າການໃສ່ປຸ໋ຍເປັນຈັ່ງໃດພີ່ນ້ອງເນາະ ໄປ. ໂອ້ ກົກນີ້ມາກຢູ່ພີ່ນ້ອງ ແຕ່ວ່າມັນຢາກຫ່າງແດ່ຈັກໜ້ອຍ ຄັນບໍ່ຫ່າງນີ້ໂອເຄຢູ່. ນີ້ ຕອນນີ້ນ້ອງບອງກຳລັງຍ່າງໄປເອົາປຸ໋ຍພີ່ນ້ອງ ຍ່າງໄປເອົາປຸ໋ຍໃນກະສອບ. ປາດໂທ້ ນີ້ ອັນນີ້ກາເຟ 3 ປີ 4 ປີແລ້ວເດີພີ່ນ້ອງນີ້ ກາເຟ 4 ປີແລ້ວ ນີ້ ຈັກໜ້ອຍມັນກໍສູງຖ້ວມຫົວແລ້ວ ນີ້ກຳລັງພໍດີສ່ຳຫົວເລີຍ ນີ້. ນີ້ ກາເຟກ້າງມັນກໍໂອເຄຢູ່ເດ້ພີ່ນ້ອງ ກາເຟກ້າງມັນກໍງາມເດ້. ນີ້ຄືກົກກາເຟກ້າງນີ້ ນີ້ ແຕ່ມັນບໍ່ມີໝາກຊ້ຳ. ແມ່ກຳລັງ ໂອ້ໂຫ ແມ່ເມືອແລ້ວ. ອັນນີ້ຄືເບ້ຍກາເຟເດີພີ່ນ້ອງເດີ ເບ້ຍກາເຟ. ເບ້ຍນີ້ເຮົາສາມາດໄປປູກຕໍ່ໄດ້ເລີຍ ໄປຂະຫຍາຍໄດ້ເລີຍ. ນີ້ ອັນນີ້ມັນເກີດເອງຈາກທຳມະຊາດ ມັນເກີດເອງໂດຍທຳມະຊາດ ກໍຄືຄວາມໝາຍຄືນະ ມັນຫຼົ່ນຈາກກົກ ແລ້ວກໍມັນໄປຕົກໃສ່ດິນ ແລ້ວກໍມັນແຕກໜໍ່ຈັ່ງຊີ້ ໂດຍທີ່ບໍ່ແມ່ນວ່າເຮົາໄປຫວ່ານໄປຫຍັງ. ໂຕນີ້ແບບນີ້ ນີ້ປະມານສອງສາມກົກນັ້ນແຫຼະນີ້. ເຈ້າ ມານ້ອງບອງ ຊື່ກີກເດ້ພີ່ນ້ອງນີ້ ອັນນີ້ຊື່ກີກ ບໍ່ໄດ້ອາບນ້ຳຊ້ຳມານີ້ ໂອ້. ອັນນີ້ຄືປຸ໋ຍ ປຸ໋ຍທີ່ຈະໃສ່. ສະບາຍດີເດີ ສະບາຍດີເດີ ໂດຍ. ໃສ່ປຸ໋ຍມື້ນີ້ພີ່ນ້ອງ ໃສ່ແຫວກ ບໍ່ໄດ້ຖືແຫວກມາບໍ່? ບໍ່ ຖືອັນດຽວ ເອົາ ໃສ່ເບິ່ງ ພຸ້ນ ແມ່ຢູ່ພຸ້ນ ໃສ່ທາງນີ້ບໍ່? ຮູ້ແດນເດ້ ຮູ້ຢູ່ ອ້າຍຮູ້ຢູ່. ໂອເຄພີ່ນ້ອງ ໄປໃສ່ປຸ໋ຍນຳກັນເດີພີ່ນ້ອງເດີ. ດຽວບ່າວຕູນອັບເດດງານໃນມື້ນີ້ ທຳອະໄລບ້າງ. ໂອ້ ອັນນີ້ນີ້ ນ້ອງຊາຍເພິ່ນສີດບໍ່ຖືກ ມັນບໍ່ຕາຍ. ສີດບໍ່ຖືກກໍບໍ່ຕາຍເດີພີ່ນ້ອງເດີ. ບໍ່ໄດ້ແຕ່ມັນສີດ ມັນຖືກ ມັນກໍຕາຍນີ້ຈັ່ງຊີ້ ນີ້ບໍ່ຖືກແລ້ວນີ້. ນີ້ຄືກັນ. ບໍ່ຖືກກໍບໍ່ຕາຍ. ນີ້ ໂອ້ ກົກອັນນີ້ກະໝາກໂອເຄຢູ່. ມັນແກ່ແລ້ວນະ ຕອນນີ້ ໂອ້ຍ ມັນຂຶ້ນໃໝ່ອີກແລ້ວພີ່ນ້ອງ ຫຍ້ານີ້ ນີ້ ຄືຊິມັນຂຶ້ນໃໝ່ແລ້ວເດ້ນີ້. ນ້ອງຊາຍຫາກະສີດ ນີ້ ແລ່ນ ໄປເລີຍ ຮອດພຸ້ນແຫຼະ. ຮອດນີ້ ເອົາເບິ່ງ ຈັບເບິ່ງ ຊິໃສ່ນະ ມາ ຄືໄປໃສ່ຖົງມື. ແຕ່ກີ້ບໍ່ເຫັນຊິໃສ່ຫຍັງ ແຕ່ກີ້ ຕັ້ງແຕ່ຄາວກ່ອນກີ້ນະ ບໍ່ເຫັນຊິໃສ່ຫຍັງ. ແຕ່ກີ້ບໍ່ໄດ້ສີດເດີ. ໂອ້ ອັນນີ້ກາເຟອ້າຍແລ້ວນີ້ນະ ໃສ່ໃຫ້ເລີຍກໍໄດ້ ບໍ່ເປັນຫຍັງ. ນີ້ແຖວກົກສູງໆນີ້ແມ່ນຫຍັງຂອງເຮົາ. ໃສ່ແຕ່ກາເຟຕັ້ນ. ຮະ? ໃສ່ແຕ່ກາເຟເຕ້ຍ. ກາເຟສູງມັນກໍຢາກງາມຄືກັນນັ້ນແຫຼະ. ເຮົາບໍ່ມີປຸຍ. ຫາກະສີດ ນ້ອງຊາຍກະສີດນີ້ ຫຍ້າຂຶ້ນໄວອີ່ຫຼີ ຫຍ້ານີ້. ບໍ່ຂຸດເລິກ. ຍອມມັນ ຍອມຮັບ ຫຍ້ານີ້. ພຸ້ນແຫຼະ ກາເຟຕ່ຳທາງພຸ້ນແຫຼະ. ແຕ່ໃຫ້ເລືອກໃສ່ກັບກົກຕ່ຳຊັ້ນບໍ່? ກົກຕ່ຳ ກົກຕ່ ຳ ນີ້ແຫຼະກົກຕ່ຳ. ບໍ່ເຊື່ອ ນີ້ນະ ແຕ່ໜ້ອຍຝົນຕົກໃສ່ບໍ່ໄດ້. ມັນຂະຫຍາຍໄວເດ້ ຫຍ້ານີ້ເດ້. ເສຍກົກຊື່ໆ. ແມ່ມາຂໍແບ່ງ ຢາ. ງ່າຍຕົງນີ້ໄອ້ ຂອງອ້າຍ ຢູ່ເທິງນະຂອງອ້າຍ. ເອົາງານໃສ່. ຮະ? ນີ້ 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 ກົກຢາງ ກົກຢາງ. ໂອ້ຍ. ຈັກເທື່ອມັນຊິງາມນັ້ນນະ. ອ້າວ ຂອງໃຜນີ້? ຄືບໍ່ເສຍຫຍ້າຢູ່ບ່ອນນີ້? ໝົດ. ຮະ? ໝົດ. ໃສໝົດ? ຈະບໍ່ເຫັນ. ໂອ້ຍ ໝົດສ່ຳນີ້. ຖືກກົກກ້ວຍ ຖືກກົກກ້ວຍງັບ. ອັນນີ້ຂອງອ້າຍ ທາງນີ້ຂອງເຮົາ. ໂອ້ ອັນນີ້ ບໍ່ໃສ່ແລ້ວເສຍດາຍປຸຍ. ຍັງເປັນຢູ່ເດ້ນີ້ ຍັງຊິແຕກໜໍ່ຢູ່ນີ້ ນີ້ ໃສ່ເລີຍ. ໃສ່ຫຼາຍໆໂລດ. ໃສ່ຫຼາຍໆ ມັນຕາຍ. ບໍ່ມີແລ້ວນີ້ ໄປທາງເທິງ. ເລືອກໃສ່ແຕ່ກົກນ້ອຍໆ ຢ້ານປຸຍບໍ່ພໍຊິວ່າ. ຄືບໍ່ເກັບຂາຍນີ້ ອີຫຍັງ? ໂຕເສີດແລ້ວຫັ້ນນະ. ຈັກເທົ່າໃດປີແລ້ວຄີງອັນນີ້. ແຕ່ກີ້ນີ້ແມ່ປູກຂາຍ ແຕ່ກີ້. ເດ້ ອັນນີ້ກໍໃສ່ ອັນນີ້ກໍໃສ່. ໂອ້ ບັດນີ້ແຕ່ວ່າເສຍຫຍ້າແລ້ວກໍນອນ ແມ່ນບໍ່? ແຕ່ວ່າຄັນໃສ່ເກີນນີ້ ກາເຟມັນຊິຕາຍ ໃສ່ເກີນ. ນີ້ແຫຼະ ໂຕຂ້ອຍບອກເຈົ້າ ເຮັດກາເຟພໍ່ເຖົ້າແມ່ເຖົ້າແບບນີ້ ແບບວ່າຕອນນັ້ນນະ ເຂົາເອີ້ນວ່າຕອນ ໃສ່ໃຜ? ກາເຟພໍ່ແມ່ເຈົ້າ ເຮົາກໍຕັດ ແລ້ວກໍມັນປົ່ງໃໝ່. ມັນກໍຍັງເກັບໄດ້ແບບນີ້ນີ້. ນີ້ຕັດສ່ຳນີ້ ມັນກໍແຕກໜໍ່ນີ້ ນີ້ ເວລາມັນແຕກໜໍ່ ເຮົາຈະໄດ້ລາຍນ້ອຍຫຼາຍສ່ຳໃດ ຄັນເຮົາບໍ່ຢາກໄດ້ຫຼາຍຈັ່ງຊີ້ ເຮົາກໍເອົາອອກ ນີ້ ເຮົາກໍຈົ່ງໄວ້ສ່ຳໃດທີ່ເຮົາຢາກໄດ້ ກົກມັນອອກມາຊີ້ ເຮົາກໍເອົາອອກ. ບ່ອນນີ້ແຫຼະ ບ່ອນທີ່ເຮົາເສຍມັນ. ອ້າວ ໃສ່ເລີຍ. ທີ່ຈິງນີ້ມັນເກີດເອງ ເດ້. ຕອນເສຍຫຍ້າຕອນນັ້ນ ໄຟມັນຮົ່ວຢູ່ບ່ອນນີ້ ວັບ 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 ວັບ. ນີ້ເດ້ ແບບນີ້ ງາມນີ້. ປີໜ້າຊິໄດ້ຕັດແລ້ວນີ້ ຕັດອອກເລີຍ. ມັນແກ່ເດ້ ມັນແກ່ກໍຕັດນີ້ ຈັ່ງຊີ້ ເຫັນບໍ່ນີ້ ເວລາແນະແນງ ໃຫ້ມັນ ເທີນມັນໃຫຍ່ແລ້ວເດ້ ກົກບໍ່ໃຫ້ມັນຫຼາຍໂພດ. ນີ້ ມັນກໍງາມແບບນີ້. ມາ ໃສ່ ໃກ້ຊິແລ້ວແລ້ວເດ້. ເດ້ ເອົາໃສ່ຂີ້ຫັ້ນເດ້. ຮະ? ໂອ້ ອັນນີ້ມັນ ອູ້ ໝາກມ່ວງ. ເຊິ່ງເຮົາຈະໃສ່ ເລືອກໃສ່ແຕ່ກົກນ້ອຍໆ ພີ່ນ້ອງເອີຍ ບໍ່ໄດ້ໃສ່ກົກໃຫຍ່ ໃສ່ແຕ່ກົກນ້ອຍ ຢ້ານປຸຍບໍ່ພໍຊິ. ທາງນີ້ຈະມີກົກນ້ອຍຫຼາຍຢູ່ທາງນີ້. ນອກ ນອກເອົາໄວ້ມາລ້າງ ຈຶ່ງໃສ່ອັນເວົ້າລະກໍໄດ້ລ້າງກໍໃສ່ ນອກດອກກະແຫຼະ. ນີ້ ນີ້ນ້ອງບອງ. ໂອ້ ຄີງນີ້ຍັງຫຼາຍຢູ່ພີ່ນ້ອງເອີຍ ຄີງນີ້ເດ້ ຄີງ. ແຕ່ວ່າຍັງບໍ່ຫຼາຍພີ່ນ້ອງ ເພາະວ່າມື້ວານນີ້ແມ່ກໍໃສ່ແລ້ວພີ່ນ້ອງເອີຍ ແມ່ໃສ່ແລ້ວມື້ວານນີ້ ເພິ່ນໃສ່ມື້ວານມື້ຊືນນີ້ແຫຼະ ຍັງບໍ່ຫຼາຍ ຍັງແຕ່ສ່ຳນີ້ມາພີ້ ແຕ່ວ່າຕາມເບິ່ງນີ້ ມາເບິ່ງຟາກເບິ່ງນີ້ນີ້ຈະບໍ່ມີກົກນ້ອຍຫຼາຍ ມີແຕ່ຢາກຄ່ອນຂ້າງວ່າງາມແຫຼະເບິ່ງນີ້ ບໍ່ ເບິ່ງໄດ້ມັນງາມ ບໍ່ໃສ່ປຸຍກໍໄດ້ ຢ້ານວ່າໃສ່ແລ້ວມັນຊິຕາຍ ເພາະວ່າມັນ ມັນງາມແລ້ວ ເຮົາຍັງໃສ່ອີກຫັ້ນນະ. ບໍ່ຕາຍ ແຮງໃສ່ແຮງງາມ. ແມ່ນບໍ່? ພໍຈະໃສ່ປະມານ ແລ້ວກໍອີກຢ່າງກໍປະຢັດປຸຍ. ກົກໃດມັນໃຫຍ່ມັນງາມແລ້ວກໍບໍ່ໃສ່ ໃສ່ແຕ່ກົກມັນບໍ່ງາມ ປະຢັດປຸຍໃນໂຕຫັ້ນເລີຍ. ນີ້ ເພງຊີນີ້ຍັງບໍ່ທັນໃຫຍ່ ເຮົາກໍໃສ່. ສ່ວນຫຼາຍກໍທາງນີ້ແຫຼະ ພຸ້ນ ຢູ່ລຸ່ມພຸ້ນ ທາງນີ້ ຢູ່ນີ້ ກໍບໍ່ຫຼາຍ ສອງສາມກົກຊື່ໆ. ເປັນຈັ່ງໃດ ເມື່ອຍບໍ່? ຮະ? ຄັນໃສ່ມັນບໍ່ເລິກ ຢ້ານເກຍມັນໄກ ມັນເຄຍອອກຊັ້ນດອກ. ຢູ່ນີ້ຜັກຫອມຫຼາຍເດ້ ອ້າຍແຫຼະປູກນີ້ ອີ່ຫຼີ. ເກີດເອງ. ບໍ່ ອ້າຍປູກ ຜັກຫອມຈີນນີ້ ປູກນີ້ເດ້. ໂອເຄ ພີ່ນ້ອງເອີຍ ລຽບຮ້ອຍ ລຽບຮ້ອຍ. ນີ້ເດ້ ກົກໜ້ອຍ ນ້ອງເບົາ ນີ້ ກົກໜ້ອຍຢູ່ເບື້ອງນີ້ກໍມີ ນີ້ ນີ້ຢູ່ແຄມທາງ ເຮົາກໍບໍ່ໄດ້ຖາງຫຍ້າຊ້ຳທາງນອກພຸ້ນ. ໂອ້ ມັນຊິຮົກຫຼາຍ. ທາງນີ້ກໍບໍ່ມີລະ ແຕ່ວ່າກົກກິນໝາກອັນນີ້ຈຳເປັນຕ້ອງໄດ້ຕັດ ພີ່ນ້ອງເນາະ ເພາະວ່າມັນຈະຕິດສາຍນີ້ ຕິດສາຍໄຟຟ້າ. ໝາກມ່ວງ ແຕ່ວ່າກົກນີ້ນີ້ປີແລກແລ້ວນີ້ຊິໝາກນີ້ ປີກ່ອນປີກາຍນີ້ບໍ່ໄດ້ໝາກ ປີນີ້ໝາກ. ຍັງໜ້ອຍດຽວພີ່ນ້ອງ ສອງສາມກົກສຳລັບເບື້ອງນີ້. ເຊື່ອ ຢູ່ນີ້ ມັນເກີດເອງນີ້ ບໍ່ໄດ້ປູກ ຄັນປູກນະ ບໍ່ວ່າມັນຊິຖີ່ປານນີ້. ໂອ້ ຂີງຫຼາຍ ຫຼາຍຂີງ. ເຂົາຂາຍໂລເທົ່າໃດ? 120,000 ໂລໜຶ່ງ 120,000. ຄຸນເຊື່ອໄໝ? ບໍ່ເຊື່ອເລີຍ. ບໍ່. ໝົດແລ້ວ ໄປ ຍ່າງໄປທາງພຸ້ນເບິ່ງ ມັນມີຢູ່ບໍ່ເຂດນີ້? ໂອ້ ດຽວຊິຖາມກ່ອນວ່າ ຂີງນີ້ໂລເທົ່າໃດ ພີ່ນ້ອງເນາະ. ຖ້າມີລາຄານີ້ຊິພານ້ອງບອງມາເອົາຄີງນີ້ ແລ້ວກໍເອົາໄປຂາຍ ພໍໄດ້ມີເງິນຕື່ມບັດ. ໂອເຄ ລຽບຮ້ອຍພີ່ນ້ອງ ໄປ. ເມຍວ່າກະເທີນປຸຍນີ້ໃສ່ເບິດເລີຍ ເພິ່ນວ່າຊັ້ນ. ແຕ່ກີ້ນີ້ເປັນປ່າກ້ວຍເດີພີ່ນ້ອງ ຢູ່ເຂດນີ້ນີ້ ຄວາມຄິດຂອງພໍ່ບ່າວຕູນ ເພາະວ່າກາເຟກາເຕມໍນີ້ມັກຄວາມເຢັນພີ່ນ້ອງ ຄວາມຊື້ນ. ກາເຟກາເຕມໍນີ້ ກາເຟເຕ້ຍນີ້ນະ ມັກຄວາມຊື້ນ. ພໍດີຄວາມຄິດຂອງພໍ່ບ່າວຕູນນັ້ນ ກໍເລີຍວ່າປູກກ້ວຍ ເພິ່ນວ່າປູກກ້ວຍ ເພາະວ່າກ້ວຍມີນ້ຳຫຼາຍໃນໂຕ ແລະ ກ້ວຍສາມາດແບ່ງນ້ຳໃຫ້ກາເຟໄດ້. ໂອ້ຍ ຢູ່ໃສໄດ້ເນາະ ກາເຟກັບກ້ວຍນີ້ມັນບໍ່ຖືກກັນພີ່ນ້ອງເອີຍ. ກາເຟກັບກ້ວຍບໍ່ຖືກກັນ ແລ້ວກະກ້ວຍມັນຈະງາມ ກາເຟມັນຈະຕາຍ. ສັງເກດເບິ່ງງ່າຍໆ ພີ່ນ້ອງ ນີ້ໆ ຄືຈັ່ງຊີ້ ແຕ່ກີ້ນີ້ມັນມີກົກກ້ວຍຢູ່ນີ້ ເຫັນບໍ່ ກາເຟນີ້ ນີ້ຄືຈັ່ງຊີ້ນີ້ແຫຼະ ມັນຂີ້ຮ້າຍ ເພາະວ່າກົກກ້ວຍນີ້ມັນບໍ່ຖືກກັນ. ເຂດນີ້ກໍຢາກງາມເດ້ພີ່ນ້ອງ ກາເຟຢາກງາມຢູ່. ພໍດີໝົດ. ນີ້ເຫັນບໍ່ພີ່ນ້ອງ ຖ້າກົກໃດທີ່ແບບວ່າຕັດແລ້ວກະມັນແຕກໜໍ່ແໜງມັນຫັ້ນນະ ນີ້ງາມເລີຍຈັ່ງຊີ້. ນີ້ແຫຼະ ບ່າວຕູນກໍບອກແມ່ຫຼາຍເທື່ອແລ້ວວ່າໃຫ້ຕັດເລີຍ ແຕ່ແມ່ຍັງເສຍດາຍ ເພິ່ນວ່າ ເພາະກໍຍັງພໍມີໝາກຢູ່ ເພິ່ນວ່າ. ເອົາ ດຽວທະຍອຍຕັດ ຖ້າກົກໃດບໍ່ມີໝາກກໍຕັດໄປເລີຍ ຖ້າກົກໃດຍັງມີໝາກກໍຈົ່ງໄວ້ ປະມານນັ້ນ. ນີ້ແຫຼະ ກໍສວນກາເຟນີ້ແຫຼະ ທີ່ຈຸນເຈືອຄອບຄົວເຮົາມາຕະຫຼອດ ໃນຍາມຈຸຈົນອີ່ຫຼີ ກາເຟນີ້ແຫຼະ. ຕອນນີ້ໄປທາງນັ້ນເລີຍ. ເຈົ້າ ລຽບຮ້ອຍພີ່ນ້ອງເອີຍ. ໄປພີ່ນ້ອງ ເປັນທີ່ລຽບຮ້ອຍ ໃສ່ປຸຍມື້ນີ້. ໂອ້ຍ ພໍດີນ້ອງບອງເພິ່ນອອກໄປກ່ອນ ນ້ອງບ່າວຕູນກະອອກໄປນຳຫຼັງ ນ້ອງບອງກັບແມ່ນີ້ອອກມາກ່ອນຢູ່ນີ້. ໄປ ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ. ພີ່ນ້ອງກໍຢ່າລືມຕິດຕາມ ໃນມື້ນີ້ນ້ອງບອງບ່າວຕູນມີການເຄື່ອນໄຫວຫຍັງແດ່ ກໍຊິໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ພີ່ນ້ອງເນາະ. ສຳລັບຄລິບນີ້ ບ່າວຕູນກັບນ້ອງບອງຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີ ພີ່ນ້ອງເດີ. ກ່ອນອື່ນໝົດກໍຂໍຂອບຄຸນຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕາມຮັບຊົມຄລິບຂອງບ່າວຕູນ ແລະ ກໍນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ແລະ ລ່ຳລວຍເບິດສູ່ຄົນສູ່ຄົນ. ໄປ ເຈີກັນໃນຄລິບຕໍ່ໄປ. ຄລິບນີ້ສະບາຍດີເດີພີ່ນ້ອງ. ໄປ.